ບາຍດີ ສະບາຍດີທຸກຄົນ. ມື້ນີ້ເລີກວຽກມາ ຂ້ອຍກໍແວ່ຕະຫຼາດ ຊື້ກຸ້ງ ຊື້ລູກຊີ້ນປາເນາະ ຊິມາຕຳເຂົ້າປຸ້ນກິນ. ອັນນີ້ກໍຄືເຂົ້າປຸ້ນແຫ້ງເນາະ ຂ້ອຍຊິມາລວກແລ້ວກໍຕຳກິນ ແລ້ວກໍຫອຍນຳ ປາທູໜຶ້ງອັນນີ້ເນາະ ບັກເຂືອ. ໄປລົງມືກັນເລີຍເນາະ. ອັນນີ້ກໍຄືເຂົ້າປຸ້ນທີ່ຂ້ອຍລວກມາແລ້ວເນາະ ແລ້ວກໍມີອັນກຸ້ງໂຕແໜ້ນເດ້ ກຸ້ງເປັນຕາແຊບອີ່ຫຼີມື້ນີ້. ລູກຊີ້ນປາ ແລ້ວກໍປະມານນີ້ ເຄື່ອງຂ້ອຍທີ່ຕຽມໄວ້ ແປ້ງນົວ ນ້ຳປາ ປາແດກ ໄມ້ພິລົມພອນ ກະປູດອງເນາະນີ້ ກະປູດອງໄວ້ໃສ່ຕຳໝາກຫຸ່ງ ມັນລົດຊາດເຄັມໆ ຫວານໆ ແລ້ວກໍນ້ຳຕານ ຂະໜໍ່ ກະປິ ຕຳກັນເລີຍເນາະ. ອັນນີ້ບັກເຜັດ ບັກເຜັດຂ້ອຍໜ່ວຍນ້ອຍໆ ແຕ່ວ່າເຜັດແຮງເດ້. ເຖິງຂ້ອຍກໍບໍ່ມັກກິນເຜັດປານໃດເນາະ ມັກກິນພໍປານໆກາງນະ ມີລົດຊາດເຜັດໜ້ອຍໜຶ່ງ ໂອເຄຢູ່. ໂອເຄ ລົງມືຕຳເລີຍເນາະ ກະທຽມ ບັກເຜັດ ຕຳປັກໆໆໆ ປາດນ້ຳຕານລົງເນາະ ນ້ຳຕານກ້ອນ ແປ້ງນົວໃສ່ຫຼາຍແຊບຫຼາຍ ກະປິລົງໄປ ໂອ້ຍ ນ້ຳລາຍແຕກ. ໝາກເລັ່ນນ້ອຍ ເຊີຣີໂທເມໂຕ້ ຫວານ ຫວານໆເດ້ ຫວານໆ ສົ້ມໆ ໜ້ອຍໜຶ່ງເນາະ ໃສ່ຕຳຄັກ ຫຼືວ່າເຮັດຜັກສະຫຼັດກໍຄັກເດີ ຍຳສະຫຼັດ ແລ້ວກໍຕາມດ້ວຍໝາກເຂືອກອບໆເນາະ ໝາກແຕງຫອມໆ ກອບໆ ຄືກັນ ໝາກແຕງກໍອ່ອນໆ ໝາກໃຫຍ່ຢູ່ຫັ້ນ ແຕ່ວ່າອ່ອນ ອຸ້ຍ ຄັກ. ປາແດກນົວໆ ຕວງໆ ລົງເນາະ ບັດນີ້ ປາແດກນ້ຳປາ ໃສ່ລົງໄປເລີຍ ເຄື່ອງປຸງໃສ່ແລ້ວ ແລ້ວກໍຊີມ ຊີມແລ້ວຈັ່ງເອົານັ້ນເອົານີ້ລົງເນາະ. ໃສ່ເຄື່ອງປຸງຄົບແລ້ວກໍຊີມເບິ່ງເນາະ ຊີມເບິ່ງນ້ຳມັນແຊບແລ້ວຈັ່ງເອົາເຂົ້າປຸ້ນ ເອົາອີ່ຫຍັງເຄື່ອງລົງເນາະ. ທາດາ ຕຳແລ້ວແຫຼະເນາະ ອັນນີ້ໜ້າຕາກໍຊິປະມານນີ້ ເປັນຕາແຊບແທ້ ຕຳເອງຍ່ອງເອງນີ້ແຫຼະເນາະ. ມາເດີ ມາເດີທຸກຄົນ ເບິ່ງແດ່ ກຸ້ງເປັນຕາແຊບຄັກ ຈັດຜັກໃສ່ເນາະ. ບໍ່ເວົ້າຫຼາຍ ລົງມືເລີຍເນາະບາດນີ້. ມີນ້ຳເປັບຊີມາກິນກັບຕຳໝາກຫຸ່ງ ເຂົ້າກັນຄັກແທ້ໃດ໋ ກິນກັບປະເພດຕຳກິນສົ້ມອີ່ຫຍັງ ຂ້ອຍມັກໆ. ຜັກກາດກໍຂາວໆ ຜັກບົວລະພາອີກ ປີບ ແຊບແທ້ແຊບວ່າຊຸມເຈົ້າ. ກຸ້ງນີ້ຂ້ອຍຟິນແຮງອີ່ຫຼີ ກຸ້ງຫວານ ກົມກ່ອມ ແລ້ວກະແບບເນື້ອແໜ້ນໆຫັ້ນນະ ແຊບແຮງ. ເຜັດໜ້ອຍໜຶ່ງພໍດີແຊບເນາະ ຂ້ອຍບໍ່ມັກເຜັດຫຼາຍ ພໍດີຄັກສ່ຳນີ້ ກິນເອົາກິນເອົາ ຂ້ອຍຢຸດບໍ່ໄດ້ເລີຍ ເບິດຈານໜຶ່ງນະຜູ້ດຽວ. ສຸດໃຈຄັກ ກິນຕຳເຂົ້າປຸ້ນມື້ນີ້ ກິນແບບຈຸໆຈະໆ ແຊບຄັກ. ຂໍຈົບຄລິບເທົ່ານີ້ເນາະ ພົບກັນຄລິບໜ້າທຸກຄົນ ບາຍບາຍ.